ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ທາງບ່າວພອນກໍໄດ້ອອກມານາ ພໍ່ແມ່ພີ່ນ້ອງ ມາເບິ່ງເຂົ້າ ໃກ້ເປັນກ່ຽວແລ້ວພີ່ນ້ອງເອີຍ. ກໍບໍ່ງາມປານໃດເນາະ ປີນີ້ ຫຼັງຈາກທີ່ວ່າໄປເບິ່ງໜອງວາສາບ້ານເຮົາ ມັນບໍ່ມີປາ ປາບໍ່ອອກ ປາບໍ່ຟົດ ກໍເລີຍກັບຄືນມາ ມາແວ່ເບິ່ງນາ. ມື້ເຊົ້ານີ້ກໍໄປຕັດໄມ້ ຕັດໄມ້ໃຫ້ເຈ້ເພິ່ນ. ຕອນແລງມາກະອອກມາວ່າຊິມາດຶກເບັດ ອອກໄປເບິ່ງລະປາມັນບໍ່ຟົດ ກໍເລີຍບໍ່ໄດ້ດຶກເນາະ. ນີ້ເນາະ ອຸປະກອນກໍໄດ້ ຍັງກາຍຢູ່ນີ້ຢູ່ພີ່ນ້ອງເອີຍ. ງານອະດິເລກ ເຮັດໄປແນວນີ້ແຫຼະ. ນີ້ເນາະ ເຂົ້ານາບ່າວພອນກໍງາມຢູ່ບໍ່ພີ່ນ້ອງ? ແມ່ນໝົດແຫຼະ ອັນເຫຼືອງໆນີ້ແມ່ນໝົດພີ່ນ້ອງເອີຍ. ກະຊິພາເລາະເບິ່ງຈັກເລັກຈັກນ້ອຍເນາະ. ໃກ້ຊິໄດ້ກ່ຽວແລ້ວພີ່ນ້ອງເອີຍ. ໂອ້ ຫອຍເຫງັນພີ່ນ້ອງເອີຍ ເຫງັນລົງນາບ່າວພອນ ຫອຍເຫງັນລົງນີ້ ໂຕເຫງັນມັນມາພີ່ນ້ອງ. ພຸ້ນ ຫອຍໜູພຸກກະພໍໜູພຸກບັກຫຼາຍເລີຍພີ່ນ້ອງເອີຍ. ນີ້ເນາະ ເຂົ້ານາບ່າວພອນ ໃກ້ເປັນກ່ຽວແລ້ວພີ່ນ້ອງ. ມື້ນັ້ນກໍອອກມາປ່ອຍນ້ຳປ່ອຍໃນອອກໃຫ້ມັນແຫ້ງໝົດ ເພາະວ່າກຽມກ່ຽວເນາະ. ນີ້ເນາະ ເຂົ້ານາ ຖືວ່າສົມບູນຢູ່ພີ່ນ້ອງເອີຍ. ອັນເຫຼືອງໆນີ້ແມ່ນໝົດພີ່ນ້ອງ. ອັນທົ່ງເຫຼືອງໆນີ້ແມ່ນໝົດແຫຼະພີ່ນ້ອງເອີຍ. ພຸ້ນລະ ຮອດພຸ້ນ ຮອດພຸ້ນລະ ຂອບເຫຼືອງໆໄປພຸ້ນ ແມ່ນໝົດ. ນີ້ເນາະ ເຂົ້ານາບ່າວພອນ ກໍງາມຢູ່ເນາະ ພໍໄດ້ກິນຢູ່ພີ່ນ້ອງເອີຍ. ຮັບສະໝັກຄົນໂສດເດີພີ່ນ້ອງເດີ ກ່ຽວເຂົ້ານາບ່າວພອນເດີ ຮັບສະເພາະຄົນໂສດເນາະ. ໃກ້ຊິໄດ້ກ່ຽວແລ້ວພີ່ນ້ອງເອີຍ ອີກຫ້າຫົກມື້ນີ້ກໍໄດ້ກ່ຽວແລ້ວພີ່ນ້ອງ. ຮັບສະເພາະຄົນໂສດເດີ ກ່ຽວເຂົ້າລອບນີ້ ພໍຊິໄດ້ຫຍອກເດ້ເນາະ. ຢາກໃຫ້ສາວສຸກມາເນາະ ກ່ຽວເຂົ້າຊ່ອຍເນາະ. ໂທຫາວ່າງຢູ່ບໍ່? ແບບນີ້ເນາະ ພໍ່ແມ່ພີ່ນ້ອງເນາະ ເບິ່ງໄຮ່ເບິ່ງນາ ຢູ່ບ້ານທາງບ່າວພອນກໍໄດ້ ຮັບຈ້າງຮັບບາຍໄປ ແນວນີ້ແຫຼະພີ່ນ້ອງເອີຍ. ຫາເງິນຫາຄຳ ພໍໄດ້ຈັບໄດ້ຈ່າຍ ເລັກໆນ້ອຍໆໄປຊັ້ນແຫຼະ. ເຂົ້ານາກໍຖືວ່າງາມຢູ່ປີນີ້. ແຕ່ລະມື້ແຕ່ລະເວັນກໍເຮັດວຽກແຕ່ເຊົ້າຮອດຄ່ຳພຸ້ນແຫຼະພີ່ນ້ອງເອີຍ. ບາງມື້ກໍ 8 9 ໂມງແລງພຸ້ນແຫຼະ ຈັ່ງຄ່ອຍໄດ້ກັບຄືນມາຮອດເຮືອນແຕ່ລະມື້. ບາງມື້ກໍ 7 ໂມງ 8 ໂມງ ບາງມື້ກໍ 9 ໂມງ ຈົນ 10 ໂມງ ບາງມື້ກໍໄດ້. ເຮັດໄປເລື້ອຍໆ ພີ່ນ້ອງເອີຍ ເຮັດວຽກເຮັດງານ ເກັບເງິນທ້ອນເງິນ. ໃຈໜຶ່ງກໍຢາກໄດ້ລົດເດ້ ກໍຫຼາຍຢ່າງຢູ່ຢາກໄດ້ພີ່ນ້ອງເອີຍ. ອີກທິດໜຶ່ງນີ້ກໍໜ້າຈະເປັນກ່ຽວແລ້ວພີ່ນ້ອງເອີຍ ດີບໍ່ດີບໍ່ຮອດທິດຊ້ຳ. ສ່ຳນີ້ພໍດີງາມພີ່ນ້ອງເອີຍ. ແຕ່ວ່າຮວງມັນບໍ່ຍາວ ຮວງເຂົ້າກໍໄດ້ ກໍພໍໄດ້ຢູ່ໄດ້ກິນຢູ່ດອກ ເຮັດນາກໍໄດ້ ເພາະວ່ານ້ຳບໍ່ຖ້ວມເດ້. ປີໃດນ້ຳຖ້ວມກໍບໍ່ໄດ້ກ່ຽວພຸ້ນແຫຼະພີ່ນ້ອງ. ປີນີ້ນ້ຳບໍ່ຖ້ວມກໍພໍໄດ້ກິນຢູ່ ຄືເຫັນນີ້ແຫຼະພີ່ນ້ອງເອີຍ. ອັນເຫຼືອງໆນະແມ່ນໝົດແຫຼະພີ່ນ້ອງ ປາເຂົ້າເບິດ. ປີນີ້ກໍຊິໄດ້ຢູ່ບໍ່ 20 ສອກ? ແຕ່ວ່າບ່າວພອນອ່ານເອົາຢູ່ປະມານໝ່ອງ 40-50 ປີນີ້ 40-50 ສອບໜ້າຈະໄດ້. ເຮັດໄປແນວນີ້ແຫຼະພີ່ນ້ອງເອີຍ. ເມື່ອຍວຽກເມື່ອຍງານແດ່ ກະປ້ອງກັນຫຼາຍຢ່າງ ສາລະພັດວຽກພີ່ນ້ອງເອີຍ. ມື້ນີ້ກະພາອອກມາເລາະເບິ່ງເຂົ້ານາແນວນີ້ແຫຼະ. ກະບໍ່ມີຫຍັງຫຼາຍເນາະ. ມື້ເຊົ້ານີ້ກະເອົາລົດຮອນໄດເຈ້ເພິ່ນໄປແກ່ເອົາໄມ້ມາໃຫ້ເພິ່ນ. ຫຼາຍວຽກແຕ່ລະມື້ບໍ່ຂາດສາຍດອກ ທາງບ່າວພອນກະໄດ້ ພໍໄດ້ຢູ່ ວຽກງານກະໄດ້ ເຮັດໄປເລື້ອຍໆ ພີ່ນ້ອງເອີຍ. ເຮັດໄປເລື້ອຍໆ ແນວນີ້ແຫຼະ ຫາເງິນຫາຄຳ ເຮັດຈັ່ງໃດ ກໍພໍໄດ້ຢູ່ໄດ້ກິນຢູ່ພີ່ນ້ອງ. ເນີ້ຍເນາະ ເຂົ້ານາກະແບບນີ້ແຫຼະພີ່ນ້ອງເອີຍ. ເນີ້ຍເນາະ ຮວງເຂົ້າກະໄດ້ ແບບນີ້ແຫຼະພີ່ນ້ອງເອີຍ ເນາະ. ເນາະ ແບບນີ້ແຫຼະ ຮວງເຂົ້າກະໄດ້ ພໍໄດ້ກິນຢູ່ພີ່ນ້ອງເອີຍ. ກໍບໍ່ງາມປານໃດປີນີ້ ເຂົ້າມັນກໍບໍ່ລົງລີບຫຼາຍພີ່ນ້ອງເອີຍ. ເມັດລີບກໍບໍ່ຄ່ອຍມີ ເຂົ້ານີ້ເຕັມດີຢູ່ພີ່ນ້ອງເອີຍ. ພໍໄດ້ຢູ່ໄດ້ກິນຢູ່ດອກ. ອີກບໍ່ດົນກໍໄດ້ກ່ຽວແລ້ວພີ່ນ້ອງເອີຍ ເຫຼືອງໝົດທົ່ງເລີຍ. ມາກັບໝາບີບີມານຳ ແລ່ນນຳກົ້ນ. ຫາໄປເລື້ອຍໆ ຫາຢູ່ຫາກິນ ບ້ານເຮົາແບບນີ້ແຫຼະພີ່ນ້ອງເອີຍ. ເຮັດຫຍັງກໍຕ້ອງມີເຂົ້າກິນໄວ້ກ່ອນແຫຼະເນາະພີ່ນ້ອງເນາະ. ຫາເງິນຫາຄຳກໍໄດ້ ມີເຂົ້າຂຶ້ນເລົ້າໄວ້ກິນນີ້ ຫ້ວຍ ສ່ຳຫາແລ້ວເນາະ ເງິນນະ. ສາວບ່າວພອນເອີຍ ຫາເງິນ ທັງຫາເງິນຊື້ເຂົ້າ ທັງຫາເງິນຊື້ກິນ ທຸກຢ່າງບໍ່ໄຫວເດ້ເນາະພີ່ນ້ອງເນາະ. ຕາຍເດ້ ບໍ່ເຮັດໄຮ່ໃສ່ນາກິນນະ. ເຮັດໄຮ່ໃສ່ນາ ມີເຂົ້າໄວ້ກິນລະສ່ຳຊິຫາເງິນເນາະ. ແລ້ວນາປີນີ້ກໍຊິໄດ້ຕໍ່ນາແຊງອີກພີ່ນ້ອງເອີຍ. ຫາໄປເລື້ອຍໆ. ງາມຢູ່ ເຂົ້ານາປີນີ້. ຊັ້ນລະເນາະ ພໍ່ແມ່ພີ່ນ້ອງເນາະ ແບບນີ້ແຫຼະຊີວິດປະຈຳວັນ. ຫາຮັບຈ້າງຮັບບາຍໄປ ເຮັດວຽກເຈົ້າຂອງເອງເດ້ ຫຼາຍຢ່າງເນາະ. ຢູ່ບ້ານຕົວເອງນີ້ຕັ້ງມີຄວາມສຸກເດ້ພີ່ນ້ອງເອີຍ. ເຮົາຢາກເຮັດຫຍັງເຮົາກໍເຮັດ ເຮົາຢາກໄປທາງໃດກໍໄດ້ໄປພີ່ນ້ອງ. ບໍ່ຄືເຮົາຢູ່ນຳຄົນເດ້ ຢູ່ນຳຄົນນີ້ໄປທາງໃດກໍບໍ່ໄດ້. ເຮັດຜິດໃຈໜ້ອຍໜຶ່ງ ເຂົາກໍເອົາໄປໃສ່ຄຸກໃສ່ຄາໂລດເດ້ພີ່ນ້ອງ. ຢູ່ບ້ານເຮົາເອງນີ້ສະບາຍ ຫາຢູ່ຫາກິນ ມີເຂົ້າຂຶ້ນເລົ້າໄວ້ກິນແລ້ວ ໂອ້ ສ່ຳຊິຫາເງິນຫາຄຳນະ ພໍ່ແມ່ພີ່ນ້ອງເອີຍ. ແບບນີ້ເນາະ ວິຖີຊີວິດປະຈຳວັນທາງຂອງບ່າວພອນເນາະ. ຈັ່ງໃດກໍຝາກກົດໄລກົດຕິດຕາມກັນໄປເນາະ ພໍ່ແມ່ພີ່ນ້ອງເນາະ. ທາງບ່າວພອນກໍຊິໄດ້ຈົບຄລິບລົງຕັ້ງແຕ່ເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ກໍຊິໄດ້ເຮັດຄລິບໄປເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່າຊ່ວງໃດຫຍຸ້ງວຽກຫຍຸ້ງງານແດ່ ຫຼືວ່າບໍ່ມີວຽກມີງານ ກໍໜ້າຈະບໍ່ໄດ້ລົງຄລິບລົງອັນນັ້ນເນາະ. ກໍຈະເຮັດໄປເລື້ອຍໆຢູ່ເນາະ ພີ່ນ້ອງເນາະ. ເພາະວ່າຊ່ອງຢູທູບຊ່ອງໂຕເກົ່າຫັ້ນກໍອັນນັ້ນແຫຼະພີ່ນ້ອງເອີຍ ໂຕນີ້ເປັນຊ່ອງໃໝ່ເນາະ. ຈັ່ງໃດກໍຝາກກົດຕິດຕາມ ກົດໄລ້ ເພື່ອເປັນກຳລັງໃຈໃຫ້ທາງກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ກໍຊິໄດ້ຈົບຄລິບລົງແຕ່ເທົ່ານີ້ເນາະ. ສະບາຍດີ.